ເອົາ 50 ພັນເດີຕູ້ເດີ ເອົາໄວ້ຊື້ໄອ້ ຂອບໃຈ ເກືອແປ້ງນົວເນາະ. ໂດຍ ບໍ່ເຫຼືອຈັກກີບເລີຍບໍ່ໃນຖົງດຽວນີ້? ບໍ່ມີ ບໍ່ມີເລີຍ. ໂດຍ ໂອ້ຍເນາະ. ສາທຸ ໂດຍ ໂດຍ ຕະຫຼອດປອດໄພ ຢ່າເຈັບຢ່າໄຂ້ ຢູ່ມີແຮງ. ໂດຍ ໂດຍ ພໍໄດ້ຊື້ເກືອ ປາແດກ ແປ້ງນົວ ໄວ້ກິນໃນຄອບໃນຄົວນີ້ແຫຼະເດີຕູ້ເດີ. ໂດຍ ຈົນມື້ເຈົ້າ ນີ້ເນາະ ຖືກເລກ. ມັນບໍ່ຈັບເລີຍໄດ໋ນີ້ເນາະ. ໜ້າຈະເປັນປູນແບບວ່າເພິ່ນສາບແຕ່ດົນແລ້ວ ປູນມັນດົນນະ ມັນແຫ້ງເນາະ ມັນແຫ້ງເກີນພີ່ນ້ອງ ຖະຫຼອກໄປເລີຍ. ເອົາເນາະພີ່ນ້ອງ ເປີດຄລິບເປີດພາບມາບັດນີ້ ເອົ້າ ລ່ອງຫຍັງເດ້ບັດນີ້ເນາະ ຢູ່ຂ້າງເຮືອນປະຕູອາລຽກເພິ່ນນີ້ເນາະ ພີ່ນ້ອງເອີຍ. ຕໍ່ນ້ຳບໍ່ນີ້ເນາະ. ເອົາ ທັກທາຍກາບສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ຜູ້ ພີ່ນ້ອງເອີຍ. ຍາວຢຽດເລີຍເນາະ. ສະບາຍດີເດີຕູ້ເດີ. ຈື່ຢູ່ບໍ່? ລືມແລ້ວ ລືມແລ້ວ. ເຮັດຫຍັງຄວັນກຸ້ມໆຢູ່ຫະ? ໂອ້ຍ ດັງໄຟ ຕົ້ມໜໍ່ໄມ້. ຕົ້ມໜໍ່ໄມ້ ໂດຍ ໄດ້ຫຼາຍບໍ່ໜໍ່ໄມ້? ຮະ? ໂອ້ ໃຊ່ ຄືນ້ອຍແທ້ ຂອງນ້ອງໄມ້ນ້ອງພາຍໄປຫາຄືໃຫຍ່ແທ້. ໃຫຍ່ ຂອງເຈົ້າຄືນ້ອຍໆເນາະ. ນ້ອຍ ອັນນີ້ມັນບໍ່ມີໜໍ່ໄມ້ ໜໍ່ໄມ້ ໜໍ່ໄມ້ບົງ. ໜໍ່ໄມ້ບົງນ້ອຍ ໜໍ່ໄມ້ບົງນ້ອຍ. ໃຜເຮັດເຮືອນຄົວໃຫ້ນີ້? ເຮົາເຮັດ. ເຮັດເອງຢູ່ບໍ່? ໂອ້ ຄັກໆ. ມຸງເດ້ຫະ ໃຜມຸງໃຫ້? ເຮົາບໍ່ ມຸງເອງອີກ. ໂດຍ ໂອ້ ຄັກແລ້ວບັດນີ້. ຂຸດເຮັດຫຍັງອັນນີ້ໂຕ? ເຮົາຂຸດໃສ່ທໍ່. ຂຸດໃສ່ທໍ່. ໂດຍ ໃສ່ທໍ່ຫຍັງ? ທໍ່ເພິ່ນໃຫ້. ທໍ່ເພິ່ນໃຫ້. ໂດຍ ໃຜເອົາໃຫ້? ມີລາໂອ. ມີລາໂອ. ໂດຍ ມີລາໂອບໍ່ບັດນີ້? ໂດຍ ບໍ່ແມ່ນມາຣິໂອເນາະ. ໂດຍ ມີລາໂອບັດນີ້. ມີລາໂອ ໂອ້ ເຮົາຕັ້ງໃໝ່ ຕັ້ງໃໝ່ແລ້ວເນາະ. ມີລາໂອເອົາໃຫ້. ໂດຍ ອໍ ໂອ້ຍ ຄືມັນລາວ ບ່າວລາວເພິ່ນຊິມາແລ່ນນ້ຳໃຫ້ບໍ່? ໂດຍ ທາງອາຈານລາວເພິ່ນຊິມາແລ່ນນ້ຳປະປາໃຫ້ພີ່ນ້ອງ. ແລ່ນມາໄປໃສ່ຫ້ອງນ້ຳພຸ້ນບໍ່? ໂດຍ ໄປຮອດພຸ້ນ. ມາຮອດນີ້ແລ້ວຊິບໍ່ຂຸດບໍ່ບັດນີ້ ຫຼືວ່າຂຸດຄືເກົ່າ? ຈັກ ຍັງຖາມໝູ່ກ່ອນ. ຖາມໃຜ? ໂດຍ ໃສ່ກັອກຢູ່ນີ້. ໂອ້ ໃສ່ກັອກຢູ່ນີ້. ໂດຍ ອໍ ໃສ່ຊາຍອີກຕອນກັອກ. ເອົາໃສ່ນ້ຳໄຫຼ. ເອົາຕໍ່ມາຈາກໝ່ອງເກົ່າເຈົ້າພຸ້ນບໍ່? ໂອ້ຍ ພໍແຮງແລ້ວ. ບໍ່ ອັນນີ້ນະ ຫຼືວ່າຊິແລ່ນໃໝ່ເລີຍ? ເຮັດ ຍ້າຍເອົາແຕ່ໝ່ອງມາໃສ່ຢູ່ນີ້ແລ້ວ. ເອົາມາໃສ່ຢູ່ນີ້. ໂດຍ ກໍເປັນຂອງລວມຄືເກົ່າບໍ່? ໂດຍ ອໍ ເປັນຂອງລວມຄືເກົ່າ ແຕ່ຍ້າຍມາໄວ້ນີ້ບັດນີ້. ໂດຍ ກໍດຽວວ່າໃສ່ໃໝ່ເລີຍເຈົ້າ ບໍ່ໄດ້ໃສ່ເນາະ. ຂຸດມື້ເຊົ້ານີ້ບໍ່ນີ້? ແຕ່ວານນີ້. ເຈົ້າຂຸດຜູ້ດຽວບໍ່ນີ້? ເຂົ້າມາຢ້ຽມມາຢາມທາງພໍ່ຕູ້ອາລຽກເພິ່ນກ່ອນພີ່ນ້ອງເອີຍ ກ່ອນຊິເດີນທາງກັບບ້ານເນາະ. ກັບບ້ານປະໄດ້ແລ້ວບັດນີ້. ໃຊ້ຫ້ອງນ້ຳມາ ພາໄປເບິ່ງດີກວ່າ ຫ້ອງນ້ຳງາມຫະ. ໄປໆ ໂອ້ຍ ໄດ້ເຂົ້າໄປໃຊ້ງານຢູ່ບໍ່? ໂດຍ ຮະ? ໄປຖ່າຍຍັງບໍ່ໄດ້ລ້າງ ເຂົ້າໄດ້ບໍ່? ບໍ່ວ່າດອກ ຫ້ອງນ້ຳງາມ ເຂົ້າໄປບໍ່ລ້າງ. ແມ່ນ ບໍ່ລ້າງກະຢ່ານະ ເປີດກະເປີດ ປ້ອນຮອດປີ ປີແລ້ວກະແລ້ວໄປເລີຍ. ລ້າງໝົດແລ້ວ. ລ້າງຢູ່ບໍ່? ໂດຍ ບໍ່ລ້າງລະບໍ່ກ້າເຂົ້າແລ້ວຂ້ອຍ. ຢ້ານລະເບີດ. ຄັກເນາະ. ໂດຍ. ທາງຈານລາວເພິ່ນເຮັດໃຫ້ເນາະ. ຄັກໆ ພີ່ນ້ອງ ຍັງບໍ່ທັນໄດ້ໃຊ້ງານຈັກເທື່ອ ແຕ່ເຮັດມານີ້. ໂດຍ ບໍ່ມີເລີຍ. ບໍ່ມີເລີຍ. ບໍ່ມີນ້ຳ. ບໍ່ມີນ້ຳ. ໂດຍ ມີນ້ຳໃຫ້ໃຊ້. ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່. ບໍ່ໄດ້ໄປ. ໂດຍ ຖາມ ເຮົາໄປກໍບໍ່ເຫັນເລີຍ ກໍມັກໄປແຕ່ເຊົ້າ. ເປັນຈັ່ງໃດ ໄອ້ນ້ຳຖ້ວມມັນນະ ເນົ່າເບິດບໍ່? ໂອ້ ເນົ່າໝົດ. ເນົ່າເບິດເລີຍ. ໂດຍ ຍັງແຕ່ເຄິ່ງໜຶ່ງ. ອ້າວ ເນາະ ອັນໝ່ອງນ້ຳຂຶ້ນແຕ່ໝ່ອງນີ້ຕະກີ້ ພີ່ນ້ອງເອີຍ ເບິ່ງກັນ ສະພາບ ໂອ້ ພີ່ນ້ອງເອີຍ ຫວ່າງມັນຂຶ້ນຕອນນັ້ນ ຂຶ້ນມາຮອດພີ້ໄດ໋ນີ້. ໂອ້ ໝ່ອງທີ່ວ່າກົກວິກທີ່ນ້ອງໆເພິ່ນຂີ່ລອຍຫຼິ້ນພຸ້ນ ພີ່ນ້ອງເອີຍ. ໂທ້ ໃຜຄືຫຼາຍແທ້ຢູ່ໃນເຮືອນນີ້? ພີ່ນ້ອງມາຫາບໍ່? ພີ່ນ້ອງມາຫຼິ້ນນຳເນາະ. ໂດຍ. ເອື້ອຍແມ່ຕູ້ນີ້ແລ້ວມາຫຼິ້ນນີ້. ຮະ? ເອື້ອຍ ເອື້ອຍແມ່ຕູ້ນີ້ບໍ່? ມາຢາມນ້ອງ. ອັນນີ້ຄອກຫຍັງຊະນີ້ນະ? ມັນມີໄກ່ ມີເງິນເຮົາຊື້ໄກ່ ຫາໄຂ່ ເຮົາຢາກລ້ຽງໄກ່. ເຈົ້າຢາກລ້ຽງໄກ່? ໂດຍ. ບໍ່ມີເງິນແລ້ວ ບໍ່ມີໄກ່ປະຢູ່ນີ້ແຫຼະ. ໂອ້ ເຮັດໃຫຍ່ກວ່ານີ້ກໍບໍ່ໄດ້ບໍ່ຕຸ? ເຮັດໃຫຍ່ກໍໄດ້ ມັນມີໄກ່ຫຼາຍ. ໄກ່ ອັນນີ້ ໄດ້ແຕ່ສາມໂຕໃຊ້ຢູ່ນີ້ ລ້ຽງເອົາ. ເຈົ້າມີກັນແລ້ວບໍ່ນີ້ນະ? ຍັງ. ຍັງບໍ່ທັນມີ. ໂດຍ. ຄືວ່າສາມໂຕຊະ? ເຮົາຢາກໄດ້ສາມໂຕ. ເຈົ້າຢາກໄດ້ສາມໂຕ? ໂດຍ ຢາກໄດ້ ເງິນຊື້ບໍ່ມີ. ຢາກໄດ້ເງິນຊື້ໄກ່. ໂດຍ. ຄອກໄກ່ປະຕູເພິ່ນ ພີ່ນ້ອງເອີຍ ເຮັດຊື່ໆ ຫາກຍັງບໍ່ມີໄກ່. ໂດຍ. ກໍດຽວວ່າມີໄກ່ເດ້. ໂດຍ ເພິ່ນມີໄກ່ຫາໃຊ້. ເດ້ໄກ່ ໄກ່ໃຜຊະ? ໄກ່ຢູ່ບ້ານນີ້. ໄກ່ຢູ່ບ້ານ ໄກ່ໝູ່ລ້ຽງ. ນີ້ໄກ່ ໄກ່ບໍ່ມີ. ອໍ ເຮືອນຄົວເຮັດເອງເລີຍຕິ? ໂດຍ. ຝາໄມ້ກະຈາດນີ້ເອົາມາແຕ່ພຸ້ນເດ້ນີ້ເນາະ. ໂດຍ ເອົາແມ່ນຫີນ. ເອົາມາປິດແຮ່ຊາຍໄວ້. ພື້ນກະເທແລ້ວແຫຼະເນາະ ເຫຼືອແລ້ວເອົາໄວ້ເຮັດແນວອື່ນບາດນີ້. ໂດຍ. ນີ້ເດ້ ເອົາມາເທໝ່ອງເຮືອນຄົວເຈົ້ານີ້ຕຸ. ໂອ້ຍ ເຮົາບໍ່ເປັນ. ປູນເບິດແລ້ວບໍ່ປູນ? ໝົດແລ້ວ. ຄັນນັ້ນນະມາເທໝ່ອງເຮືອນຄົວເຈົ້ານີ້ ໂອ້ ສະບາຍ. ໂອ້ ສະບາຍ. ບໍ່ມີປູນ. ໃຫ້ລູກຊາຍເດ້ເຮັດ ລູກຊາຍວ່າໄປ ເຄີຍໄປເຮັດວຽກນຳພໍ່ນ້ອງຫຼ້ານ້ອຍເພິ່ນຢູ່ແມ່ນບໍ່? ມັນເຮັດ ກໍເຮັດຊ່ອຍນຳມັນ. ໃຫ້ລູກຊາຍປະສົມໃຫ້ ແລ້ວກໍເທເລີຍແຫຼະ. ມັນມີເນາະ ໝູ່ຊ່ອຍກໍມີບໍ່ມີ. ບໍ່ບຸນຊື້ກ້ວຍບໍ່? ພໍດີມື້ນີ້ກະຊິເດີນທາງກັບແລ້ວພີ່ນ້ອງເອີຍ ທາງບ່າວບຸນຊິຂຶ້ນໄປໄຊຍະເນາະພີ່ນ້ອງເອີຍ. ທາງບ່າວໄລຍັງບໍ່ຮູ້ວ່າຊິໄດ້ຂຶ້ນຫຼືບໍ່ເນາະ. ຟັງເບິ່ງກ່ອນພີ່ນ້ອງເອີຍ ເພາະວ່າມັນຍັງຍາກໃນເຮືອນໃນຊານຢູ່ເນາະ ອັນຄາລຳນາ. ໂດຍ. ມັນເວົ້າກັບເຮົາວ່າເຮົາ ໂອ້ຍ ເຫິງແລ້ວເຮົາຢູ່ເຮັດຫຍັງ? ເຮົາໄຖນາ ຍັງບໍ່ ຍັງແລ້ວແຕ່ສາມອັນ ຍັງບໍ່ແລ້ວ. ໃຜ? ບ່າວລາວ. ມີລິໂອຫັ້ນບໍ່? ເອີ ບ່າວລາວມີລິໂອ. ບ່າວລາວມີລິໂອ. ໂດຍ ບ່າວລາວມີລິໂອ. ບ່າວລາວວິດີໂອ ເຮົາຕັ້ງໃໝ່ນະ ຊື່ມັນວ່າເຮົາວິດີໂອເດີ. ວິດີໂອ. ເຈົ້າຈື່ໃຜແດ່ຢູ່ໃນທີມງານທີ່ເຂົ້າມາຫານີ້ຕຸ? ເຮົາບໍ່ໄດ້ຈື່ໝົດ. ໂອ້ ຊື່ເພິ່ນເຈົ້າຮູ້ໃຜແດ່? ເຈົ້າຮູ້ລາວກໍ ໄອ້ຊຽງ ໄອ້ເປັນເຈົ້າກໍເຈົ້າບອກເຮົາຮູ້. ຈື່ແຕ່ອ້າຍຊຽງ ໂດຍ ກັບມາລິໂອ. ໂດຍ ເທົ່ານັ້ນ. ໂດຍ ເຈົ້າບອກເຮົາຮູ້. ຄັນບອກແລ້ວຮູ້ ຄັນຊາວບອກແລ້ວກໍລືມ. ລືມ ລືມຊື່ກໍໂຕເຮົາຮູ້ແລ້ວ. ແຕ່ວ່າໜ້າຕາຈື່ຢູ່ເນາະ. ຈື່ໝົດ. ໄປທາງໃດກໍເຮົາຈື່. ບໍ່ຊື່ເຮົາກໍບໍ່ໄດ້ຈື່. ໂດຍ. ນັ້ນ. ຕົ້ມລູກໄມ້ ກິນເຂົ້າກ່ອນ. ເຈົ້າກິນໂລດຕູ້ ເຮົາກິນມາແລ້ວກີ້ນີ້ ກິນເຂົ້າຜັດມາແລ້ວ ກິນກະເພົາ. ເຈົ້າບໍ່ໄດ້ໄປ. ເຫິງແດ່ຕິ. ເຮົາຄິດຮອດ. ຄິດຮອດບໍ່? ໂດຍ. ຄິດຮອດຄືກັນຕູ້ເອີຍ. ເຮົາຖາມໄອ້ຊຽງວ່າ ໃຊ່ເດີບັກຕູນນະ. ບັກຕູນ. ໃຊ່ບັກຕູນ. ຕະ ໄອ້ໃຊ່ບັກຕູນ. ບັກຕູນ. ໂອ້ຍ ໄປຍາກແລ້ວ ມັນບໍ່ໄດ້ໄປຄາວວຽກ. ຢູ່ສະບາຍບໍ່ໄປ ບໍ່ໄດ້ເຈັບບໍ່ໄດ້ໄຂ້. ຖາມຫາບ່າວຕູນບໍ່? ບ່າວຕູນ. ໃຜອັນນີ້ນະ? ບ່າວຕູນບໍ່ເຈົ້າວ່າ? ເຮົາເຈົ້າບ່າວຕູນ. ບ່າວຕູນ. ໂດຍ. ບໍ່ແມ່ນອັນນີ້ນະ ບ່າວຕູນເພິ່ນຢູ່ພະລານພຸ້ນຕອນນີ້. ໂດຍ. ເຮັດຫຍັງເວີຍ? ເຮັດເຮືອນໃຫ້ນ້ອງພອນເພິ່ນຢູ່. ໂດຍ. ເຮັດເຮືອນຄືປະຕູນີ້ແຫຼະ. ໂດຍ. ເຮັດຫຍັງບໍ່ໄດ້ໄປ. ໂດຍ. ເພິ່ນຍັງບໍ່ທັນຂຶ້ນມາ ຍັງຄາວຽກຢູ່ພຸ້ນຢູ່. ໂດຍ. ເປັນໂມ ເຮົາຖາມໂມ ຄາວຽກແລ້ວ ເຮັດວຽກ ໂມຢາກໄປ ໂອ້ຍ ໄປ ແນວເຈັບແນວໄຂ້ເດ້ ໄປ. ໂດຍ. ເຮົາເວົ້າກັບໄອ້ຊຽງ ເຮົາໄປຕະຫຼາດປອດໄພຢູ່. ໂດຍ. ເຮົາຄິດຮອດ ເຮົາບໍ່ມີເຄື່ອງຝາກນະ. ໂດຍ. ບໍ່ມີກໍບໍ່ເປັນຫຍັງຕູ້ເອີຍ. ໂດຍ. ບໍ່ໄດ້ຢາກ ບໍ່ຕ້ອງຫາດອກ ຂອງພົງຂອງຝາກກໍບໍ່ເປັນຫຍັງດອກ. ໂດຍ. ໄປຫາມາແວ່ກັນຄືເກົ່ານີ້ແຫຼະເນາະ. ໂດຍ. ຫຼັງຈາກທີ່ເຮືອນຊານແລ້ວກະ ພີ່ນ້ອງເອີຍ. ໂດຍ. ນອນເຮືອນໃໝ່ກໍບໍ່ໄດ້ຝັນດີບໍ່? ໂດຍ. ບໍ່ມີເລີຍ. ບໍ່ມີເລີຍ. ໂດຍ. ກະດຽວວ່າຝັນດີ ຖືກເລກຖືກເບີຢູ່ບໍ່? ເຄີຍຊື້ຢູ່ບໍ່ຕຸ? ບໍ່ມີ. ເຈົ້າເຄີຍຊື້ຢູ່ບໍ່? ບໍ່ໄດ້. ບໍ່ໄດ້ຊື້. ໂດຍ. ບໍ່ເຄີຍ. ມີຢູ່ບໍ່ເງິນນະ? ບໍ່ມີ. ບໍ່ມີ. ແຕ່ກີບໜຶ່ງບໍ່ມີກໍຈະເຈັບໄຂ້ແລ້ວ. ໂອ້ຍ ກີບໜຶ່ງກໍບໍ່ມີ. ໂດຍ ຕາຍແລ້ວ. ຫວາ ກີບໜຶ່ງກໍບໍ່ມີ. ຕູ້ບໍ່ໄດ້ສູບຢາເດ້ເນາະ? ໂດຍ. ບໍ່ໄດ້ສູບ. ໂດຍ. ອີຫຍັງອັນນີ້ນະ? ໝາກກະທຸນ. ໝາກກະທຸນ. ໂດຍ. ເອົາໄວ້ຍິງນົກ. ຍິງນົກ ຍິງກະປອມ. ຍິງກະປອມ. ກະປອມຫຼາຍແລ້ວຍາມນີ້ເນາະ. ໂດຍ. ມັນເຫັນນະ. ຍິງ ໄດ້ ຍິງກໍເຄີຍຖືກຢູ່ບໍ່? ບໍ່ໄດ້ຖືກ. ບໍ່ໄດ້ຖືກ. ໂດຍ. ມີແຕ່ກະປອມແລ່ນປົບຕະຫຼອດເນາະ. ໂດຍ. ຫາກິນເນີ້ຍ ລາວນີ້. ໂດຍ. ບໍ່ມີອາຫານກິນ. ເງິນເບິດແລ້ວ ບໍ່ເຫຼືອຈັກກີບເລີຍ? ບໍ່. ບໍ່ເຫຼືອເລີຍບໍ່? ບໍ່ເຫຼືອເລີຍ. ສົມມຸດວ່າຢາກຊື້ເກືອປາແດກແປ້ງນົວເດ້ຊະຕຸ? ບໍ່ມີ. ບໍ່ມີເລີຍ. ບໍ່ມີ. ນີ້ຂຶ້ນເຮືອນ ນີ້ຂຶ້ນສັດຊື່. ຂຶ້ນສັດຊື່. ໝູ່ໃຫ້ເງິນກໍ ໝູ່ໃຫ້ເງິນກໍເອົາບໍ່ ຫຼືວ່າບໍ່ໄດ້ເອົາ? ບໍ່ໄດ້ເອົາແລ້ວ. ບໍ່ໄດ້ເອົາ ແບບຂຶ້ນຊື່ໆ. ຂຶ້ນຊື່ໆ. ມັນ ແບບຊິຜູກຄໍຕໍ່ແຂນນີ້ກໍຄືບໍ່ໄດ້ເອົາເນາະ. ໂດຍ. ນັ້ນແຫຼະພີ່ນ້ອງ ມີແຕ່ມາສະແດງຄວາມຍິນດີກັບພໍ່ຕູ້ເພິ່ນຊື່ໆ ພີ່ນ້ອງ. ກໍບໍ່ໄດ້ມາຕອນນັ້ນ ກໍວ່າຊິຜູກແຂນໃຫ້ທາງພໍ່ຕູ້ເພິ່ນ ພໍ່ຕູ້ເພິ່ນກໍວ່າບໍ່ໄດ້ເຮັດແນວນັ້ນເນາະ. ໂດຍ. ເພິ່ນແບບເຮືອນໝໍນັ້ນ ເຮືອນພອງກະ ເຮືອນກະ ເຮືອນດຳນັ້ນ ໄດ້ຜູກແຂນກໍໄດ້. ໂດຍ. ມັນຂໍໄດ້ຜີ. ໂດຍ. ເຮົາກໍບໍ່ມີຜີ. ເຈົ້າບໍ່ມີຜີ. ໂດຍ. ດີແລ້ວບໍ່ມີຜີ. ໂດຍ. ເຮົາບໍ່ມີຜີ. ມັນໄດ້ຜີ ມັນຜູກແຂນພວກນັ້ນກໍໄດ້. ເຮົາຄືບໍ່ໄດ້. ໂດຍ. ເຮົາກໍເຮົາທຸກຍາກກັນ ເຮົາບໍ່ໄດ້ ໂດຍ ທຸກຍາກ ໝູ່ລະເຮົາຢາກໃຫ້. ກ ກັນເຮົາມາໄດ້ກວ່ານັ້ນ. ໂດຍ. ໝູ່ລະທຸກຄືເຮົາ. ໂດຍ. ເຮົາຄືໝູ່. ແຕ່ເອີຍນ້ອງ ເມຍເຮົາໄປແລ້ວ. ເອີຍນ້ອງທັງເມຍບໍ່ມານີ້ນະ? ໂດຍ. ບໍ່ມີອາຫານກິນ ຕຳແຈ່ວກໍຕະຫຼອດແລ້ວ. ບໍ່ມີອາຫານກິນແລ້ວ ຕຳແຈ່ວສູ່ເພິ່ນກິນ. ໂດຍ. ຕຳແຈ່ວມີແປ້ງນົວຢູ່ບໍ່? ໂດຍ ຍັງ. ຍັງຢູ່ເນາະ. ໂດຍ. ຢ້ານວ່າເກືອ ຊິຊື້ເກືອ ພິກ ແປ້ງນົວກໍບໍ່ມີເລີຍບໍ່? ມີ ຍັງ. ອັນເງິນຊິຊື້ເກືອ ພິກ ແປ້ງນົວກໍບໍ່ເຫຼືອເລີຍດຽວນີ້. ບໍ່ມີ. ບໍ່ມີເລີຍ. ສົມມຸດວ່າເກືອແປ້ງນົວເບິດໄດ້ຊະ ຊິເອົາເງິນໃນໃສຊື້ບັດນີ້? ຈັກແລ້ວ ຢູ່ແລ້ວ. ຢູ່ຊື່ນີ້. ຢູ່ຄືທີ່ເຄີຍຢູ່ຜ່ານມາແລ້ວເນາະຕູ້ເນາະ. ໂດຍ. ບໍ່ມີຊື້ແລ້ວ. ໂດຍ ໂດຍ. ບໍ່ມີກິນ ບໍ່ມີກະຢາ. ໂດຍ ໂດຍ. ກິນເຂົ້າທ່ຽງແລ້ວບໍ່ເຈົ້າ? ຍັງ ກໍຕົ້ມໜໍ່ໄມ້ກ່ອນ. ຕົ້ມໜໍ່ໄມ້ກ່ອນ. ເຈົ້າບໍ່ໄດ້ມາຫະ? ໂດຍ. ດົນລະ ປະມານ ໂອ້ ບໍ່ໄດ້ເຂົ້າມາຫາປະຕູນີ້ ຊິເຂົ້າເດືອນແລ້ວມັ້ງ. ໂດຍ. ຂອບໃຈ. ເຈົ້າໄປ ມາກະມື້ນີ້ມາສອງມື້ ມື້ນີ້ກະຊິເດີນທາງກັບແລ້ວ. ໂດຍ. ພໍດີທາງບ່າວບຸນເພິ່ນຊິໄປໄຊຍະ. ໂດຍ. ຂຶ້ນໄປໄຊຍະ ໄປວຽກທາງນັ້ນກ່ອນ. ໂດຍ. ໄປຫາເຜົ່າທີ່ວ່າເພິ່ນນອນຢູ່ຕາມປ່າ ນອນຢູ່ໃບຕອງ ເອົາໃບຕອງມຸງເດ້ຕູ້. ໂດຍ ໂດຍ. ເຈົ້າເຄີຍໄປບໍ່? ຈັກແລ້ວ. ຢ້ານວ່າເຄີຍໄປໄຊຍະ ເລີຍໄອ້ຫຼວງພະບາງຂຶ້ນໄປອີກພຸ້ນ. ຫຼວງພະບາງຮອດປາກເຊ ວ່າວຽງຈັນ. ວຽງຈັນ ໄປທາງວຽງຈັນ ຫຼວງພະບາງ. ວຽງຈັນໂລດ. ເນາະ ປາກເຊຢູ່ໃຕ້ພຸ້ນ. ໂດຍ ໂດຍ. ອ້າວ ຂອບໃຈ ຢ່າເຈັບຢ່າໄຂ້ ຢູ່ມີແຮງ. ໂດຍ. ປອດໄພ ໄດ້ເງິນໄດ້ຄຳລວຍຄືເກົ່າ. ໂດຍ. ນະ ເຫັນ ສາມມື້ສີ່ມື້ເຈົ້າບໍ່ໄດ້ໄປ ເຮົາ ໂດຍ. ຄ່ຳມາເຮົາເຫັນ ບໍ່ໄປມັນກໍບໍ່ເຫັນ. ໄປມັນກໍບໍ່ເຫັນ. ໂດຍ ເຈົ້າກໍບໍ່ເຫັນ. ໂດຍ ໂດຍ. ບໍ່ເຫັນແລ້ວ ບໍ່ໄດ້ມາກໍບໍ່ເຫັນແລ້ວ. ໂດຍ ເຈົ້ານັ້ນຫ້ອຍມາ ຫ້ອຍມາ. ໂດຍ. ໄປນອກກໍໄປ. ລູກເຮົາຄົນໜຶ່ງກໍບໍ່ເຫັນຊ້ຳ. ໂດຍ. ເອົາ ຈັ່ງໃດກໍມີແຕ່ວ່າທາງເຮົາກໍຊິເດີນທາງກັບບ້ານປະກັນເດີຕູ້ເດີ. ໂດຍ ໂດຍ. ຢູ່ດີມີແຮງເດີ. ໂດຍ ຂອບໃຈ. ໂດຍ. ເອົາໄປຕະຫຼອດປອດໄພ. ເອົາ ດຽວຊິເອົາເງິນໄວ້ໃຫ້ຊື້ປາແດກແປ້ງນົວເດີ ຊະເດີ. ໂດຍ ໂດຍ. ຈັກ 10 20 ພັນ. ໂດຍ. ພໍໄດ້ຊື້. ເອົາ 50 ພັນເດີຕູ້ເດີ ເອົາໄວ້ຊື້ໄອ້ ຂອບໃຈ ເກືອແປ້ງນົວເນາະ. ໂດຍ. ບໍ່ເຫຼືອຈັກກີບເລີຍບໍ່ໃນຖົງດຽວນີ້? ບໍ່ມີ. ບໍ່ມີເລີຍ. ໂດຍ. ໂອ້ຍເນາະ. ສາທຸ. ໂດຍ ໂດຍ. ໄປຕະຫຼອດປອດໄພ ຢ່າເຈັບຢ່າໄຂ້ ຢູ່ມີແຮງ. ໂດຍ ໂດຍ. ພໍໄດ້ຊື້ເກືອປາແດກແປ້ງນົວໄວ້ກິນໃນຄອບໃນຄົວນີ້ແຫຼະເດີຕູ້ເດີ. ໂດຍ. ຈົນມື້ເຈົ້າຖືກເລກ. ຮະ? ເຈົ້າຊື້ເຮົາໄກ່. ໂອ້ ຄັນເຮົາຖືກເລກຊື້ໄກ່ໃຫ້. ໂດຍ. ຄັນໄດ້ຂຶ້ນມາມື້ໜ້າ ດຽວຊິຈັບໃນເຮືອນມາໃຫ້ເລີຍກໍໄດ້. ໂດຍ ໂດຍ. ໂດຍ. ຂອບໃຈ. ໂດຍ ຄັນໄດ້ຂຶ້ນມາ. ໂດຍ. ຢາກໄດ້ຈັກໂຕ? ຢາກໄດ້ສາມໂຕກໍໄດ້. ສາມໂຕ. ໂດຍ. ພໍລ້ຽງແລ້ວ. ໂອເຄ ໂຕນ້ອຍກໍໄດ້ເນາະ. ໂດຍ ໂຕນ້ອຍກໍໄດ້. ໂອເຄ ຖ້າຖືກເລກມັນຊິບໍ່ໄດ້ຈັກເທື່ອເດ້ຕູ້ເອີຍ. ໂດຍ ໂດຍ. ບໍ່ວ່າບໍ່ໄດ້ຊື້. ໂດຍ. ຄັນຖ້າວ່າໄດ້ຖືກເລກນີ້ຄືຊິບໍ່ໄດ້ງ່າຍດອກພີ່ນ້ອງເອີຍ. ໂດຍ ໂດຍ. ເພາະວ່າບໍ່ໄດ້ຊື້ເລກເດີຕູ້ເດີ. ຄັນນັ້ນໄດ້ຂຶ້ນມາລອບໜ້າ ດຽວຊິຈັບມາຝາກ. ໂດຍ ໂດຍ. ແຕ່ວ່າຢ້ານມັນຕາຍກ່ອນນະ ມັນຢູ່ໄກເດ້. ໂດຍ. ຢູ່ເຊໂນພຸ້ນ. ໂດຍ. ເພື່ອຂຶ້ນມາຮອດ ແຂ່ງແດດຂຶ້ນມາບໍ່ຕາຍບໍ່ເນາະ? ໂດຍ ບໍ່ໄດ້ດອກ ບໍ່ໄດ້. ຕ້ອງເຈາະໃສ່ລັງ ແລ້ວກໍເຈາະເປັນຮູ. ໂດຍ. ເອົານ້ຳເອົາຫຍັງໃສ່ເນາະ. ເຮັດສາງກໍໄດ້ ສາງທຳນີ້. ຢາກໄດ້ໄກ່ເນາະ ເຮັດຄອກໄກ່ໄວ້ແດ່ ແຕ່ຍັງບໍ່ມີໄກ່ ບໍ່ມີໄກ່. ເອົາເນາະ ຖ້າກັນເຈົ້າຖືກເລກ ຖ້າຂ້ອຍຖືກເລກ ໂດຍ ຄັນບໍ່ຖືກແລ້ວບໍ່ໄດ້ເດ້ເນາະ. ຄັນຖືກກໍບໍ່ໄດ້ແລ້ວ ປະຢູ່ນີ້. ໃນບ້ານນີ້ເພິ່ນຢາກຂາຍຢູ່ບໍ່ໄກ່ນີ້? ຈັກ ເຮົາບໍ່ໄດ້ຖາມ ບໍ່ໄດ້ຖາມ ເຮົາບໍ່ມີເງິນ ກໍເຮົາມີເງິນບໍ່ຂາຍ ເຮົາບໍ່ມີເງິນ. ຖາມແລ້ວບໍ່ມີເງິນເນາະ ໂດຍ ຄັນມີເງິນແລ້ວຈັ່ງຖາມນະຕູ້ເນາະ. ໂດຍ ບ້ານເຮົານີ້ຂາຍໄວ້ໂຕລະແສນນະ. ໂຕລະແສນພຸ້ນ. ໂດຍ. ໄກ່ນ້ອຍໆ ຊ່ຳຍ່າງກິນນີ້ໂຕລະແສນບໍ່? ໂດຍ ໂດຍ. ໂທເນາະ ເປັນລາຄາຢູ່ເດ້ນີ້ເນາະ. ພໍລ້ຽງຂາຍຢູ່ເດ້ ໂດຍ ໄກ່ກະນີ້. ໝົດແມ່ແລ້ວນະ. ອໍ ເບິດແມ່ຫັ້ນບໍ່? ໂດຍ. ກະດຽວວ່າໂຕນ້ອຍໆ ຊ່ຳກຳປັ້ນອີ່ຫຍັງນີ້ ໂຕລະແສນ. ບໍ່ ໝົດແມ່. ເອົາ ໂອເຄ ສາທຸຕູ້ເດີ ເຮົາກັບປະເດີບັດນີ້ເດີ. ເອົາ ສຳບາຍດີເດີ. ໂດຍ ໂດຍ ໂດຍ. ໄປຕະຫຼອດປອດໄພ. ໂດຍ ໂດຍ. ຢູ່ດີແຮງ. ໂດຍ ເຂົ້າມາແວະວຽນຢ້ຽມຢາມທາງພໍ່ຕູ້ອາເລຍເພິ່ນເນາະ ພີ່ນ້ອງເອີຍ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄດກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄດເນາະ. ອໍ ອີ່ຫຍັງອັນນີ້ພີ່ນ້ອງເອີຍ ນ້ອງຫຼ້ານ້ອຍເພິ່ນນີ້ ຄືວ່າຫາຊິທາສີ ຄືເປັນແນວນີ້ເນາະ ນີ້ເນາະ. ມັນບໍ່ຈັບເລີຍເດ້ນີ້ເນາະ. ໜ້າຈະເປັນປູນແບບວ່າເພິ່ນສາບແຕ່ດົນແລ້ວ ປູນມັນດົນແລ້ວມັນແຫ້ງເນາະ ມັນແຫ້ງເກີນພີ່ນ້ອງ ຖະຫຼອກເບິດເລີຍນີ້. ໂອເຄຊະເນາະພີ່ນ້ອງ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າ ໄປແລ້ວ ສະບາຍດີ.